ອຸ້ຍ ອຸ້ຍ ອາດຈະກ່ອງແຕກ ລັງແດງສຸດທ້າຍແບບນີ້. ມື້ນີ້ເຮົາກໍຈະມາເປີດເປັນ OP15 ຂອງວັນພີດເນາະ. ໂຕນີ້ຈະເປັນ OP ໃໝ່ລ່າສຸດ, ດຽວວັນທີ 30 ມັນກໍຈະມີ OP16 ອອກມາແລ້ວ. ເສຍດາຍເນາະ, ທີ່ຈິງໄດ້ເຮັດໄປແລ້ວໄດ໋ ຫ້າກ່ອງ, ທີ່ຈິງຈະເປັນສາມກ່ອງ ສອງແພັກ, ແພັກທີ່ເຂົາເຈົ້າເຮັດແບບບໍ່ມີກ່ອງມາຈາກຍີ່ປຸ່ນຫັ້ນນະ, ໄດ້ລອງມາລອງແບບຫ້າອັນ, ແຕ່ວ່າຄລິບນັ້ນມັນໄຟລ໌ເສຍຫາຍ, ມັນເຣນເດີບໍ່ໄດ້, ໃຫ້ໃຜເຮັດແມັກຄອມອີ່ຫຍັງກໍບໍ່ໄດ້, ກໍເລີຍເອົາລົງໃຫ້ທຸກຄົນເບິ່ງບໍ່ໄດ້. ຄລິບນີ້ຈະມາສຸ່ມໃຫ້ເບິ່ງໜຶ່ງກ່ອງ ໜຶ່ງບລັອກ ມີ 24 ຊອງ. ດຽວມາເປີດໃຫ້ເບິ່ງເລີຍເນາະ. ທັງໝົດໜຶ່ງບລັອກມັນຈະມີປະມານ 24 ຊອງເນາະ OP15 ປະມານນີ້. ດຽວຈະເລີ່ມຊອງແລກກັນເລີຍ. ມາຖ້າເບິ່ງດວງເຮົາວ່າຈະເກືອ ຫຼືວ່າດວງດີຄືເພິ່ນ. ແບ່ງໃຫ້ຄົນອື່ນໄປເປີດ, ຄົນອື່ນຂໍແບ່ງໄປເປີດ, ແຕກເອົາ ແຕກເອົາເນາະ, ບັດຕົວເອງເປີດດວງບໍ່ດີເລີຍ. ໄດ້ໂຊໂລ SR SR ອອກມາໃບແລກແບບນີ້ໃຈຄໍບໍ່ດີເລີຍ. ເກາະແຫ່ງທ້ອງຟ້າ ກໍເລີຍມີແຕ່ຕົວລະຄອນເກາະແຫ່ງທ້ອງຟ້າລະດັບ R ຂອງເຫຼັ້ມນະ. ໂອ້ SR ອີກແລ້ວ. ໄດ້ລີສເດີກັບ R ເກືອ. ໂອ້ ກາສ R ບໍ່ວ່າຈະບໍ່ໄດ້ SP ຫຼືວ່າ PA ຫຼືວ່າມັງງະຄືເຂົາເຈົ້າເລີຍ. ປຶບ ປຶບ R ດາວ R ດາວເປັນ PA ເນາະ. ມັນກໍບໍ່ໄດ້ມີຫຍັງເກີດຂຶ້ນແລ້ວ ເພາະວ່າມັນອອກໄປແລ້ວເດ້. ອັນນີ້ຂອບທອງໜ້າຈະເກືອເນາະ, ເຫັນຂອບທອງມັນຈະກາຍນີ້. ປຶບ ໂອ້ ເຫັນຂອບແລ້ວ ເອເນວ ວ່າມັນຈະຟຸກອອກເຊັກ ຫຼືວ່າອີ່ຫຍັງຕ່າງໆ ເຮົາຈຶ່ງໄດ້ດີ. ມີຜູ້ໜຶ່ງທີ່ຂໍແບ່ງໄປ ແລ້ວດວງດີ ໄດ້ທັງ PA ໄດ້ທັງ SP. ເຫຼືອແຕ່ໃບກາກເລີຍ ເຫັນບໍ່? ເປັນຄືເຮົາເວົ້າເລີຍ. ຂາຍຢູ່ຝັ່ງລາວປະມານ 4,000 ປາຍ ປະມານ OP15 ກໍປະມານ 2 ລ້ານປາຍກັບ 3 ລ້ານເລີຍ ຖ້າວ່າອອກແບບນີ້. ຕ້ອງເຫັນຂອບແລ້ວ ບໍ່ມີຫຍັງເລີຍ. ມັນຈະມີອອກມາເພີ່ມບໍ່ ຫຼືວ່າມັນຈະເຮັດອອກຊອງສຸດທ້າຍ ໃຫ້ເຮົາແກະທັງໝົດ. ປຶບ ກາກຄືເກົ່າ. ປຶບ ລີດເດີກັບ R ເກືອຄືເກົ່າ. ກໍຂໍໃຫ້ໄດ້ຂອງດີແຫຼະເນາະ. ນີ້ແຫຼະສາເຫດທີ່ສຸ່ມມາ ທີ່ຄາດຕັ້ນບໍ່ໄດ້ຫຍັງເລີຍ ດວງເກືອ. ດຽວຈະລອງໃຫ້ເປີດເບິ່ງກ່ອນ ມັນກໍດີ ເກືອ. ກາສ R ຂີ້ກາກຄືເກົ່າ. ເກືອອີກແລ້ວ. ແລ້ວກໍ PA ອີກ. ມັນ PA ນີ້ເຂົາບໍ່ໄດ້ນັບ SR ນະ ຈະບໍ່ກ່ຽວກັບ PA ມັນຊິ ລີສເດີແບບນີ້ຕ້ອງ R ເກືອແນ່ນອນ. ລໍຖ້າເບິ່ງວ່າຈະໄດ້ບໍ່. R ກາກອີກແລ້ວ. ມາເຫຼືອຫ້າຊອງສຸດທ້າຍເນາະ ວ່າຊິບໍ່ໄດ້ແທ້ຫວາ ເພາະວ່າດວງເກືອແຮງເນາະ. ລຸ້ນເບິ່ງ ຄັນບໍ່ໄດ້ນີ້ໂຄດເສົ້າເລີຍ ດວງໂຄດບໍ່ດີເລີຍ ຄັນບໍ່ໄດ້ນີ້. ເຫັນຂອບແລ້ວ ຂີ້ກາກແຕ່ແລກເລີຍ. ເກືອແບບນີ້ ອຸ້ຍ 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 ອາດຈະກ່ອງແຕກ ລັງແດງສຸດທ້າຍແບບນີ້ ເພາະວ່າຄັນລັງແດງຢູ່ສຸດທ້າຍແມ່ນກອດແພັກອີ່ຫຼີ. ກອດແພັກເດ້. ວ້າວ ຊາໂບ PA ບຸກ ມືສັ່ນເລີຍ ຣີເບກກາ.